ເອົາ ກາບສະບາຍດີເນາະ ມີ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ເອົາ ມື້ນີ້ທາງລຸງທົງກໍມາເກັບຍອດໝາກຫຍັງເກາະ ນ້ອງສາ? ຍອດໝາກບວບ ແລ້ວກໍມີໝາກອຶ ໝາກອຶອີ່ຫຍັງນີ້ແຫຼະເນາະ. ຟັກທອງບໍ? ແມ່ນ ອັນນີ້ມັນບໍ່ໄດ້ເກີດເອງເນາະ ພໍ່ແມ່ພີ່ນ້ອງ. ພໍດີທາງປ້າບົນກັບປ້ານາງລາວມາຫວ່ານເມັດມັນໄວ້ແຖວນີ້ແຫຼະ ສຳວ່າລາວປູກຫັ້ນແຫຼະເນາະ. ແມ່ນ ມັນຢູ່ໄກຂະໜາດນີ້ ມັນບໍ່ມີອັນເມັດອັນທີ່ມັນເກີດເອງດອກເນາະ. ໄປເບິ່ງດູນ້ອງໂຊກ ຢ້ານວ່າມັນມີໝາກ ນ້ອງລິດກັບນ້ອງໂຊກໄປເບິ່ງໝາກອຶດູແທ້. ລາວກໍຢາກໃຫ້ລູກຫຼານໄດ້ມາກິນ ເພາະວ່າມັນງາມແຖວນີ້ ພໍ່ແມ່ພີ່ນ້ອງ. ໄປທາງພຸ້ນຕົວນະປະ ເພາະວ່າອັນດິນງາມ ລາວກໍເລີຍຫວ່ານເມັດມັນໄວ້ແຖວນີ້ ມັນກໍເລີຍເກີດເນາະ. ແມ່ນ ເອົາ ສະບາຍດີເດີແມ່ FC ເບິດສຸຂຸສຸຄົນ. ປ້າບົນລາວບອກມາເນາະ ລາວບອກວ່າລາວມາປູກໄວ້ແຖວນີ້ຫວາ. ໄປທາງແບບວ່າເອົາໂຟນອອກໄປນະ ຈະເອົາໄດ້ບໍ່ໂທ? ຮະ? ຄືວ່າເປັນດິນດົງເລີຍ. ເພາະວ່າເຂົາອັນຈູດທາງເນາະ ເຂົາຈູດອັນນີ້ ເຂົາຈູດປ່າໄມ້ແຖວນີ້ ມັນງາມເນາະ ຜັກອີ່ຫຍັງກໍໄດ້. ເດ້ ເອົາແມ່ໝາກບວບ ໂອ້ຍ ງາມແຮງເນາະ. ປ້າ ໂຄດງາມເລີຍພໍ່ແມ່ພີ່ນ້ອງ. ໂອ້ ປ້າໂທ້ ງາມແຮງເນາະ ຍອດນີ້ ມີແຕ່ຍອດອົວໆເນາະ. ຍອດອົວໆ ຍອດໃຫຍ່ ໆ ຍອດໃຫຍ່ໆເນາະ ປ້າໂທ້. ອັນນີ້ໝາກບວບ ອັນນີ້ກັບໝາກຫຍັງອັນນີ້ ໝາກອຶບໍ່ ຫຼືໝາກຜັກ ນີ້ເນາະ. ບໍ່ຮູ້ຄືກັນນະ ດຽວເກັບເລີຍນະ. ນ້ອງໂຊກ ເກັບຊ່ອຍກັນນີ້. ໂອ້ຍ ຫ້ອງໂຊກໄປກໍໄດ້. ມາ ເຄີຍກິນບໍ່ນ້ອງໂຊກ? ອັນນີ້ກໍທາງລຸງທົງກໍບໍ່ຮູ້ດອກວ່າ ອັນຜູ້ໃດປູກເນາະຕອນແລກ ແຕ່ວ່າປ້າບົນລາວບອກມາວ່າລາວປູກຢູ່ໃນນີ້. ລາວປູກ ຂໍໃຫ້ລູກຫຼານໄດ້ເກັບເອົາໄດ້. ແມ່ນ ອັນນີ້ກໍປ້າບົນລາວບອກມາເນາະວ່າມີຍອດອັນນີ້ຢູ່ໃນນີ້ ທາງລຸງທົງກໍບໍ່ໄດ້ຮູ້ດອກວ່າມັນມີຢູ່ໃນນີ້ເນາະ. ອັນນີ້ກໍຂໍເພິ່ນເຂົ້າມາເນາະ ຂໍຍາມເພິ່ນເຂົ້າມາ ມາເກັບຍອດອັນນີ້ກໍໄດ້. ໝາກອຶບໍ່ມີບໍ່ນ້ອງລິນ? ໃສ່ ເອົາມາເບິ່ງດູ. ບໍ່ແມ່ນ ໝາກມົນນັ້ນບໍ່ແມ່ນ. ເຈົ້າໃນໃສນ້ອງລິນ? ບໍ່ ມັນຫັ້ນນະ ບໍ່ຫຼາຍນະ. ບໍ່ວ່ານ້ອງລິນບໍ່ຮູ້ຈັກຮອດໝາກອຶໝາກອີ່ຫຍັງ. ໂອ້ຍ ຮະ ເກັບໄປໃສ່ແກງໜໍ່ໄມ້ເນາະ ໄອ້ໂທ. ແມ່ນ ກະຫຼາຍຢູ່ເນາະ. ດຽວໃຫ້ນ້ອງສາວເພິ່ນຜູ້ເດັດ ທາງນ້ອງທົງຊິພາແມ່ FC ມາເລາະເບິ່ງກ່ອນ ບາງເທື່ອມີໝາກມີຫຍັງເດ້. ນີ້ຍອດໝາກອັນນີ້ນີ້ ນ້ອງສາ ນີ້ຍອດໝາກອຶບໍ? ຍອດໝາກອຶ ຢູ່ເຮືອນນ້ອງທົງກໍມີແບບນີ້ເນາະ ແຕ່ມັນບໍ່ຄ່ອຍງາມຄືຢູ່ໃນນີ້ດອກ ເພາະວ່າມັນດິນອັນນີ້ ດິນແບບເຂົາເຜົາໄມ້ແລ້ວມັນງາມ. ຫາອຶເດ້ ມາເບິ່ງອຶວ່າຊິມີ ໄປຊະ ໄປໄອ້ທົງ. ງາມໄດ໋ຜູ້ ນ້ອງຊົງເດັດເອົາ. ໃສ່ອັນນີ້ບໍ່? ເອົາເດັດບໍ່ເປັນນະ. ໝາກມັນບໍ່ມີບໍ່? ເດ້ ເຂົາເອົາຍອດມັນກິນກໍໄດ້ນະ ເດັດດອກມັນກິນກໍໄດ້ເດ້. ເດ້ນີ້ ຍອດມັນບໍ່ງາມໆນີ້ ຕົວເປັນພົວເປັນພົວຢູ່ນີ້ ຄັກເດ້ນີ້. ເອີ ນັ້ນແຫຼະ. ເກັບປົນກັນເລີຍເນາະໄອ້ທົງ. ແມ່ນ. ຈ້ຳແຈ່ວກິນ ລວກຜັກຈ້ຳແຈ່ວ ກິນໄປນີ້ແຫຼະ. ເດ້ ທ້ອງໝາກອັນນີ້. ປ້ານາງກັບປ້າບົນລາວບອກມາວ່າມາເອົາຢູ່ໃນນີ້ ມັນເຫຼືອງນະ ໝາກມັນເອົາເນາະ. ແມ່ນ ເອົາໄປເບິດເລີຍ. ໝາກມັນເຫຼືອງນະ ເປີດເບິ່ງວ່າມັນຊິມີໝາກມັນບໍ່. ຈັກແມ່ນຈັກບໍ່ແມ່ນວ່າລາວປູກໄວ້ເນາະ ແຕ່ມັນລາວວ່າລາວປູກໄວ້ເນາະ. ຮະ? ກັບປ້າບົນກັບປ້ານາງເຂົາ. ເອີ. ງາມໆ ມາຊົມຜັກ. ເດ້ນີ້ຍອດນີ້ ກາຍຈັ່ງໃດອີກຫັ້ນນະ. ເດ້ ຍອດບັກງາມໆໜຶ່ງ. ຫາບັກໝາກ ພາສາອັນນີ້ເອົາບໍ່? ເອົາເລີຍມາ. ຫຼາຍເລີຍໄດ໋ນີ້ນະ. ມາ ດົນບໍ່ຊິເມືອນະ. ນ້ອງລີນນີ້ກໍມີແຕ່ຢາກເມືອນະແບບນີ້. ໂອ້ຍ ຊຸມເພິ່ນພາກັນສອນກຸ້ງລະປຽກເດ້. ເພິ່ນລົງຫຼິ້ນນ້ຳ ເພິ່ນໜາວແລ້ວບັດນີ້. ມີບໍ່ບົງ ຈະທຳສາ ເດ້ ຍອດນີ້ກໍງາມຢູ່ເດ້ນີ້ ເຕັມຢູ່ແຖວນີ້ ແຕ່ຍອດຫາກໍເກີດເດ້ຍອດມັນ. ເອົານ້ຳຕົກໃສ່ ນີ້ເນາະ. ຍອດຍັງນ້ອຍຢູ່ ຫາກໍເກີດ. ເອົາ ນີ້ ເບິ່ງ ເບິ່ງໄຟແດງໂທ ລິນເກັບໄດ້ໄໝ? ເກັບຕົວນີ້ ດ້ານດອກມັນນະ ເອົາມາໃຫ້ ດອກມາກິນໄດ້ຄືກັນ. ດອກບວບ ກິນໄດ້ ເຮົາກໍເຄີຍກິນຄືກັນ. ກໍກິນໄດ້ຄືກັນຫັ້ນແຫຼະ ຍັງບໍ່ໄດ້ເວົ້າວ່າກິນບໍ່ໄດ້. ຫວາຍ ດອກມັນຕົກ. ໝາກມັນຄືບໍ່ມີເລີຍ? ໝາກມັນກໍ ເຂົາກໍເອົາແລ້ວ ເພາະວ່າມັນກໍຢູ່ແບບນີ້ເນາະ. ຢູ່ແບບນີ້ເຂົາກໍເອົາເບິດແລ້ວ ເຮົາກໍມາບໍ່ທັນເຂົາແລ້ວເນາະ. ເຮົາຫາກໍມາເອົາຄັ້ງແລກມັນ. ແມ່ນ ຄັ້ງແລກເລີຍທີ່ທາງນ້ອງທົງມາເອົາ ປ້າບົນລາວບອກມາ ລາວຮູ້ກໍໜ້າຈະແມ່ນຂອງລາວແຫຼະ ປູກໄວ້ກໍໄດ້ ເພາະວ່າປ້າບົນລາວຮູ້ເດ້ ລາວຮູ້ກ່ອນເນາະ. ລາວກໍບອກແຕ່ດົນແຫຼະ ແຕ່ທາງນ້ອງທົງກໍຍັງບໍ່ໄດ້ມາເອົາ. ເອົາບໍ່ໝາກນ້ອຍ? ໝາກນ້ອຍມັນກໍເອົາມາໂລດ ແຮງແຊບແລ້ວໝາກນ້ອຍມັນນະ ເດັດໂລດ. ດອກມັນ ນ້ອງໂຊໝາກມັນ ດອກມັນ. ໝາກນ້ອຍໝາກໃຫຍ່ເອົາມາເບິດໂລດ ເພາະວ່າຢູ່ປ່າເນາະ ຢູ່ ລາວປູກໄວ້ໃນປ່າ ເຮົາບໍ່ເອົາກໍຄົນອື່ນເອົາ. ໝາກນ້ອຍມັນຍັງແຊບເລີຍ ເອົາໝາກນ້ອຍມັນນະ. ເອົາໂລດພັນ. ເຫຼືອແຕ່ຕົວເທິງເດີ ຕົວລຸ່ມກໍເອົາເດີ ຕົວຕົກຂີ້ດິນນະ. ຕົວຢູ່ຂີ້ດິນມັນກໍເປື້ອນແລ້ວ. ເປື້ອນຢູ່ຂີ້ດິນ. ເປື້ອນກໍລ້າງເອົາ ຢ້ານແຕ່ມັນຢູ່ຕາມໂພດ ພວກເຂົາຢຽບເດ້. ນັ້ນແຫຼະ ເຂົາວ່ານະ. ອ້າວ ເຕັມເລີຍເນາະ ທາງບົນຊິປູກເຕັມເນາະ. ດິນໃນນີ້ງາມເນາະ. ງາມຢູ່ດິນໃນນີ້. ມານ້ອງໂຊກ. ໂອ້ຍ ຄິດວ່າເຫັດປວກເນາະ ບໍ່ແມ່ນ ບໍ່ແມ່ນເວີຍ ຄິດວ່າເຫັດປວກນີ້ນະ ແມ່ນບໍ່? ບໍ່ແມ່ນ. ໂທ້ ປາອ້າຍໂທ້ງາມແຮງ. ຫຶ? ໝາກນ້ອຍໝາກໃຫຍ່ ໝາກມັນຍັງບໍ່ໃຫຍ່ດອກ ອີກຈັກໜ້ອຍພຸ້ນນະ. ເຮົາກໍມາເອົາຄັ້ງແລກເນາະ ບໍ່ຮູ້ວ່າຊິໄດ້ເຂົ້າມາເອົາ ດົນປານໃດຊິໄດ້ເຂົ້າມາເອົາອີກ. ປ້າ ໃບນີ້ ໃບໝາກອຶນະ. ມາອີກແລ້ວ. ໄດ້ໂທ້ ເດັດໃຫ້ໄດ້ຫຼາຍແລ້ວ ພໍແລ້ວຊັ້ນນະ. ໄດ້ຫຼາຍແລ້ວ ຫຼາຍເຕີບເນາະ. ໄປ ດຽວເລາະເບິ່ງກ່ອນ ເຮົາກໍໄດ້ ບາງເທື່ອມັນມີໝາກ. ເລາະເບິ່ງໝາກມັນກ່ອນ ບາງເທື່ອມັນມີໝາກເນາະ. ແມ່ນ ເດ້ ທ້ອງຂ້າງພຸ້ນກໍມີ. ຮະ? ຂ້າງພຸ້ນກໍມີນະ. ໄປ ດຽວໄປເບິ່ງໜ້ອຍ. ຍອດມັນຫຼາຍເນາະ ດຽວເດັດເອົາໜ້ອຍໜຶ່ງກໍພໍ. ໃສ ມີບໍ່ໝາກຜັກ? ຮະ? ຫາເບິ່ງໝາກຜັກດູ. ໝາກຜັກມີບໍ່? ໃຊ່ ໃຊ່ໝາກຜັກ. ບໍ່ທັນມີໝາກບໍ່ ລອງ ລອງເບິ່ງໝາກດູເຈົ້າ. ເອົາບໍ່ຍອດມັນນີ້ ເອົາເດ້. ຍອດມັນເຫຼືອງ ບໍ່ເອົາເດ້. ໄປ ພຸ້ນ ດຽວໄປເລາະເບິ່ງທາງນັ້ນເນາະບາດນີ້. ຍອດບັກອຶແຊບກວ່າຍອດບັກບວບເດ້. ຍອດບັກອຶມັນຍອດໃຫຍ່ເດ້ ຍອດມັນໃຫຍ່ແລ້ວມັນກໍແຊບ. ຍອດບວບ ຍອດມັນນ້ອຍ ກໍແຊບຢູ່ ແຕ່ກໍ ເກັບ ເຂົາເກັບຍອດອ່ອນເບິດແລ້ວ. ຢູ່ໃນນີ້ເດ້ ເຂົາເກັບເບິດແລ້ວ. ເອີ ຢ່າດຶງກັນຕິລະ. ຍອດອ່ອນ. ໄປເບິ່ງດູ. ໂອ້ຍ ທາງນີ້ງາມກວ່າແມ່ ຍອດອ່ອນເທົ່ານີ້. ແມ່ນ ໄອ້ນີ້. ອ້າ ຍອດໃຫຍ່ເທົ່ານີ້ ງາມໆ. ອ້າ ຍອດງາມເນາະ ແຖວນີ້ເນາະ. ພາກັນສອນ ແລ້ວກໍມາອາບນ້ຳປຽກໜາວ ຢາກພາກັນເມືອແລ້ວນີ້ກໍໄດ້. ໝາກມັນ ໃຊ່ໝາກອ່ອນນະໂຊກ ເດ້ ທາງມັນ ໝາກມັນ ດອກມັນ ດອກມັນ. ເວົ້າບໍ່ຄືກັນເນາະ. ເອົ້າ ເອີ ເຮີ້ຍເນາະ ມັນບໍ່ມີໝາກມັນເນາະ. ອັນນີ້ຈະເອົາບໍ່? ແມ່ນ. ເອົາກ່ອນ. ອ້າ ຜີທອງຂາງ. ຫຶ? ປ້າ ຕົວນີ້ຄັກ. ຈະເບິ່ງປູກຕໍ່ ເລາະໄປເບິ່ງທາງນັ້ນຕໍ່ ກໍມີຫຼາຍໝ່ອງຢູ່ເນາະ ໝ່ອງນີ້ນະ. ຄັກແຮງ. ເນາະ ໄອ້ໂຫ ຄາງ ໄອ້ໂຫ ຮະ? ຄາງໝາກບວບ ຄາງບວບ ຍອດຄາງ ແທ້ໆ ກະດອກມັນຫັ້ນລະ. ປ້າ ໝາກນ້ຳເຕົ້າເນຍ. ຮະ? ປ້າ ປ້າບົນປູກໝາກນ້ຳເຕົ້ານຳເດ້ ເດີ ໝາກນ້ຳເຕົ້າ. ເອີ ລາວປູກໝາກນ້ຳເຕົ້ານຳ ເພາະວ່າຢູ່ ນີ້ມີເປັດແລ້ວເດ້ໝາກມັນ ຢູ່ແຄມໜອງລາວກໍຍັງປູກໝາກນ້ຳເຕົ້ານະ. ບາງນ້ຳກຳລັງເປັນຢູ່ ມາເບິ່ງ ຢູ່ໃນ ມຂ ນີ້ແບບບໍ່ຄ່ອຍມີໃຜເຂົ້າມາ ນອກຈາກພວກນັກຮຽນໃນ ມຂ. ພວກນັກຮຽນເຂົາຢູ່ໃນ ມຂ ເຂົາເຂົ້າມາເອົາໄດ້ເນາະ. ອັນນີ້ເຮົາກໍຂໍເຂົ້າກັບຍາມເພິ່ນ. ໄປທອງປະ ໂອ້ ໄປ ເບິດເທົ່ານີ້ເນາະ. ເພາະວ່າເຮົາຮູ້ຈັກກັບຜູ້ເພິ່ນຍາມເນາະ. ໝາກນ້ຳຫຼາຍແລ້ວທຸງ. ຮະ? ແຕງຂຶ້ນໝາກແລ້ວ. ໝາກແຕງ ໝາກແຕງບໍ່ແມ່ນເດ້ນະ. ໝາກແຕງນະ ໃຊ່ໝາກຂີ້ເບື່ອ. ໝາກຂີ້ເບື່ອກໍວ່າໝາກແຕງ. ເດ້ ມັນບໍ່ແມ່ນ. ນີ້ເຫັດ. ເອີ ຊ້ຳ ຢາກຄືຊື່ໆ ເຮົາກະເດັດໄປຄືກັນ. ເອົາມານ້ອງສອງ. ອ່ະ ໂດຍເນາະ. ວ້າວ ເອົາໜ້ອຍດຽວ ແຕ່ວ່າເກືອບເຕັມກະຕ່ານ້ອຍ. ເຄິ່ງກະຕ່ານ້ອຍ. ມາ ຂາຍຂອງໃຫ້ໄອ້ທົງ. ຫິວນ້ຳນະ. ວ້າ ເຢັນເນາະ. ເອີ ເຢັນແຮງ. ປ່າໄມ້ຂຽວ ນີ້ເລີຍເນາະ. ຟາງມາ ໃສ່ກະຕ່າງາມໆ ນະ ຜູ້ ເຄິ່ງກະຕ່າເລີຍ. ປ້າໂທ້ ໂອ້ ນ້ຳກວ້າງເລີຍເນາະແຖວນີ້ນີ້ ເພາະວ່າເພິ່ນຈົກ. ໝ່ອງນີ້ເພິ່ນຈົກເອົາດິນເນາະ ພໍ່ແມ່ພີ່ນ້ອງ ກໍເລີຍຢາກກວ້າງໆ. ໂອ້ ປາ ຄືຊິມີປາໄວ້ແຖວນີ້. ໂອ້ ມາຕຶກເບັດແຖວນີ້ຄືຊິຄັກ. ອີຫຍັງຫັ້ນນະ ບໍ່ແມ່ນເນາະ ນ້ອງລິນເພິ່ນກັບນ້ອງໂຊກເພິ່ນ ເກັ່ງທີ່ລົງໄປ. ແມ່ FC ວ່າຖ່າຍຄລິບຕອນຂຶ້ນລົດໃໝ່ໃຫ້ເບິ່ງແດ່ ເພິ່ນວ່າຢາກເບິ່ງ. ໂອ້ ດຽວໄປໄດ້ທາງສະຊິຖ່າຍໃຫ້ເບິ່ງເນາະ ໄອ້ທົງເນາະ. ຂຶ້ນລົດໃໝ່ໄປ. ອ່ະ ຈຸດກົກບົກເນາະ ທີ່ເຮົາມາເອົາອັນນີ້. ອ່ະ ໃຜຢາກໄດ້ກໍມາເອົາເນາະ ພໍ່ພີ່ນ້ອງ. ທາງບ່າວບົນເພິ່ນບໍ່ຫວງ. ຄັກແຮງເນາະ. ອ້າ ເຢັນແຮງ ວິວງາມເນາະ. ມີແຕ່ປ່າໄມ້ຂຽວຂຶ້ນເນາະ ນີ້ເລີຍ. ໄດ້ຂອງກິນແລງແຫຼະ ຕົ້ມ ແລ້ວກະເຮັດແຈ່ວເຜັດຂຶ້ນ ກິນກັບລວກຜັກ ເຮັດແຈ່ວເຜັດຂຶ້ນເນາະ ເຮັດແຈ່ວປາແດກແຊບໆ. ແມ່ນ ທັງໄດ້ອັນຫອຍອີ່ຫຍັງມາພ້ອມເນາະ. ແມ່ນ ຫອຍແລ້ວກະປາ. ມາ ດຽວມາເບິ່ງຫອຍປາອີ່ຫຍັງແດ່ເນາະ. ເອົາ ໂດຍເນາະ ມື້ນີ້ເຮົາໄດ້ຂອງກິນສອງຢ່າງ ພໍ່ແມ່ພີ່ນ້ອງເອີຍ ຍອດ ແລ້ວກະປາກະປູ ພໍ່ແມ່ພີ່ນ້ອງ. ແມ່ນ ນີ້ເລີຍ ໄອ້ທອງ ປູກຍອດງາມໆເລີຍເນາະ. ປາ ຄັກແຮງເນາະ ປູກວິວ. ໂອ້ ຢ່າງງາມເລີຍເນາະວິວ. ແມ່ນ ມາເດີ ວິວແບບສູງໆເລີຍ. ມາເກັບຍອດໝາກອຶນຳນ້ອງສາເດີ ແມ່ FC. ເກັບຍອດໝາກອຶນຳນ້ອງສາ ເກັບມ່ວນແຮງເນາະ ແຕ່ເຮົາກໍເອົາໄປບໍ່ຫຼາຍດອກເນາະ ຖ້າເອົາໄປຫຼາຍກໍຢ້ານກິນບໍ່ເບິດເນາະ ໄອ້ທົງ. ສະອອນມັນຫຼາຍ ແຕ່ວ່າ ເດ້ນີ້ເອົາເຄິ່ງກະຕ່າກໍພໍເນາະ. ອັນນີ້ເຮົາກໍຊິລວກ ເຮົາຈະເອົາໄປລວກ ແລ້ວເຮົາກໍຊິເຮັດແຈ່ວເຜັດຂຶ້ນ. ຍອດບັກງາມໆເນາະ ໄປລວກເຮັດແຈ່ວເຜັດຂຶ້ນເນາະ ໄອ້ທົງ. ນີ້ແຫຼະ ໄປເອົາ ມີຮອດຂຽດນ້ອຍ ລູກຂຽດ. ເປັນໃດນ້ອງສາ? ເຂົາປ່ອຍປາ. ໂອ້ຍ ຢູ່ແບບນີ້ເຂົາຊິປ່ອຍປາໄດ້ຈັ່ງໃດ? ຄັນມີຄົນປ່ອຍປາມັນກໍ ເຢັນແຮງເດ້. ເຢັນຢູ່ໃນນີ້ນະ ເຢັນຈົນໜາວພຸ້ນແຫຼະ. ປາ ເຢັນແຮງ ສູດອາກາດ ສູດອາກາດທຳມະຊາດ. ແມ່ນ ຢູ່ບ້ານຂ້ອຍນະ ມີໄຮ່ນາ ເຮົາ ທ່ຽວອື່ນ ແບບນີ້ກໍຖືວ່າງາມແລ້ວເນາະ ສຳລັບຢູ່ແຖວນີ້ ພໍ່ແມ່ພີ່ນ້ອງ. ແມ່ນ ແບບຢູ່ແບບສູງໆ ແບບນີ້ ເຫັນໃບໄມ້ຂຽວງາມ. ໂອ້ ໜອງກໍກວ້າງແຮງ. ຖ້າວ່າເພິ່ນພັດທະນາແບບອັນນີ້ນີ້ແຮງງາມກວ່ານີ້ໄດ໋ນີ້. ໂດຍ ຢູ່ໃນ ມຂ ເນາະ ອັນນີ້ເນາະ. ໂດຍ ເອົາ ທາງນ້ອງສາໄດ້ຂອງກິນສອງຢ່າງເນາະ ໄປຊ່ອນອັນນັ້ນ ແລ້ວກະມາເກັບຍອດໝາກບວບ ໝາກອຶ ຄົນກັນເນາະ. ໂດຍ ເອົາ ມື້ນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກະຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.